ດົນແລ້ວບໍ່ໄດ້ມາຫາທາງນ້ອງເພິ່ນ ບໍ່ວ່າແຕ່ນ້ອງດອກ ບໍ່ໄດ້ຖ່າຍຄລິບເນາະ ບາງຄົນກໍໄດ້. ໂອເຄ ເປີດພາບມາທີ່ບ່າວຝົນເນາະ ພໍ່ແມ່ພີ່ນ້ອງ. ບ່າວຝົນກະຢູ່ບ້ານໜອງເດີມເນາະ ຢູ່ບ້ານນາດີງ ເມືອງທ່າແຕງ ແຂວງເຊກອງເນາະ ພີ່ນ້ອງເນາະ. ຫຼັງຈາກທີ່ບ່າວຝົນເນາະ ຫາຍໜ້າຫາຍຕາ ຖືວ່າເທື່ອນີ້ຖືວ່າດົນແລ້ວ ບ່າວຝົນບໍ່ໄດ້ມາຖ່າຍຄລິບເນາະ. ແລ້ວກໍຫຼາຍໆຄົນເນາະ ມີ FC ບາງຄົນແຊັດມາຫາບ່າວຝົນເນາະ ວ່າເປັນຫຍັງຄືບໍ່ໄປຖ່າຍຄລິບເນາະ. ບ່າວຝົນກໍບໍ່ຂໍເວົ້າເນາະ ພີ່ນ້ອງເນາະ. ແຕ່ມື້ນີ້ບ່າວຝົນກໍມາຫາທາງນ້ອງເດີມເນາະ ພີ່ນ້ອງເນາະ. ເອົ້າ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ຢູ່ໃນ ແລະ ກໍຕ່າງປະເທດ ແລະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນເນາະ ພີ່ນ້ອງເນາະ. ບໍ່ຮູ້ວ່ານ້ອງເດີມໄປເຮັດຫຍັງມື້ນີ້ ບໍ່ໄດ້ມີຫຍັງ ມີແຕ່ວ່າມາຢ້ຽມມາຢາມທາງນ້ອງເພິ່ນ ເພາະວ່າຫຼາຍໆຄົນ ຫຼາຍໆ FC ເນາະ ຄອມເມັນ ຄັນຊິວ່າກໍ 99 ເປີເຊັນແມ່ນຢາກໃຫ້ມາຫາທາງນ້ອງເດີມເພິ່ນ. ແຕ່ວ່າມື້ນີ້ບ່າວຝົນມີເວລາ ມີໂອກາດ ກໍເລີຍໄດ້ມາຫາທາງນ້ອງເພິ່ນເນາະ ພີ່ນ້ອງເນາະ. ໄປຢ້ຽມໄປຢາມທາງນ້ອງເດີມເພິ່ນ ໄປ ມືກ້ອງ. ສະບາຍດີນ້ອງເດີມ. ເປັນໄອ. ສະບາຍດີເດີທຸກຄົນ. ດົນແລ້ວເນາະ. ໂດຍ. ບໍ່ໄດ້ມາຫາທາງນ້ອງເດີມເພິ່ນ. ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ຝັ່ງໄທຝັ່ງລາວ ຢູ່ຕ່າງປະເທດ ຫຼື ຢູ່ໃນບ້ານ ກໍຂໍສະບາຍດີເບິດສູ່ຄູ່ສູ່ຄົນ. ພິເສດ ພິເສດກໍສະບາຍດີແມ່ໆ ຮັກນ້ອງເດີມເດີ. ໂດຍ ແມ່ຮັກນ້ອງເດີມ. ແມ່ຮັກ ແມ່ໆໃນກຸ່ມ ກັບອາລາ ໃບໄມ້. ຈູດບໍ່? ຈູດ ຈູດແລ້ວມັນ ຜ້າລົມພັດເມື່ອວານ ມັນຕົກແຮງ. ຫາກະເອື້ອນນະ ຝົນຕົກ ຕົກແຕ່ວານນີ້ ຈົນຮອດມື້ນີ້ ແຕ່ວ່າເຊົາແລ້ວ ຕອນນີ້ແດດແລ້ວເນາະ ທາງນີ້ກໍໄດ້ ມີແຮງຢູ່. ບ່າວຝົນກໍໄດ້ ຝົນຕົກກໍດີໃຈ ພໍດີບໍ່ໄດ້ຫົດກາເຟນະ ເພາະວ່າມັນນ້ຳຝົນ. ມີຫຍັງໃຫ້ຊ່ອຍບໍ່? ບໍ່ ບໍ່ມີຫຍັງ. ເອົາບັດອັນນີ້ປະໃນນີ້ເລີຍບໍ່? ຮະ? ໃນນີ້ ໂຕນີ້ປະໃນນີ້ເລີຍບໍ່? ບໍ່ ຈັກໜ້ອຍຈູດ ຈູດໃນນີ້ເລີຍ. ໂອ້ ມີແຕ່ກັບອັນນີ້ເນາະ. ຮະ? ຂອງຝາກບໍ່? ຂອງຜູ້ໃດເຄື່ອງ? ຂອງເຂົາ. ດົນແລ້ວບໍ່ໄດ້ມາຫາທາງນ້ອງເພິ່ນ ບໍ່ວ່າແຕ່ນ້ອງດອກ ບໍ່ໄດ້ຖ່າຍຄລິບເນາະ ບ່າວຝົນກໍໄດ້. ແມ່ໆເພິ່ນກໍຄຽດແລ້ວ ບໍ່ຈັກ ບໍ່ໄດ້ໄປຫາທາງນ້ອງເດີມ ບໍ່ໄດ້ຖ່າຍຄລິບ ບໍ່ເຫັນບ່າວຝົນລົງຄລິບດົນແລ້ວ. ແຊບແຮງ. ມີຫຍັງອີກ? ໃຊ່ ພາໄປເບິ່ງເຮືອນຄົວນີ້ ຜຸເບິດແລ້ວບໍ່ຈັກ? ໂອ້ ໄປ ມືກ້ອງ ຢູ່ນອກສຽງເພງມັນດັງຢູ່. ໃສ່ເບິ່ງ ຊິເບິ່ງ. ເຮືອນນ້ອງເດີມ ມີຫຍັງນີ້ນ້ອງເດີມ? ສົ້ມຜັກ ຜັກກາດຕາກແຫ້ງ ຜັກກາດແຫ້ງ ເຮັດແນວໃດກິນໂຕ? ເຮັດເຂົ້າປຽກບໍ່? ບໍ່ ຕົ້ມແລ້ວກໍຕຳ. ຕົ້ມ ໂດຍ ຕົ້ມແລ້ວກໍຕຳ. ໂດຍ ເຂົາເອີ້ນແນວໃດ ເຮັດແນວໃດ ເມນູຫຍັງເອີຍ? ບໍ່ຮູ້ເມນູຫຍັງ. ສົ້ມ ບໍ່ແມ່ນສົ້ມເນາະ ອີຫຍັງລະ ພາສາເຮົາເອີ້ນ ບໍ່ຈື່. ສະບາຍດີເດີ ມືກ້ອງເດີ. ຢັບສະລະ. ຫຶ ຮົ່ວບໍ່? ຮົ່ວ ຢູ່ນີ້ກໍຮົ່ວ. ບ່ອນໃດ ບ່ອນໃດ? ຢູ່ນີ້ກໍຮົ່ວ. ສອງບ່ອນບໍ່? ໂດຍ. ໂອ້ ປຽກນີ້ແມ່ນບໍ່? ໂດຍ. ຊື້ນີ້ເບິ່ງ ນີ້ບ່ອນ ຊື້ອັນນັ້ນມາຕິດສະກອດ ສະກອດຕິດສັງກະສີບ່ອນໃດອີກ? ບ່ອນນີ້ ບ່ອນນີ້ບໍ່? ໂດຍ. ນີ້ບ່ອນ ອັນນີ້ແຫຼະເພິ່ນວ່າ. ກິນເຂົ້າກິນນ້ຳແລ້ວລະບໍ່? ກິນແລ້ວ ກິນ ພໍດີກິນແລ້ວກໍມານີ້. ນີ້ແຫຼະເພິ່ນວ່າຄັນຝົນບໍ່ຕົກເຮົາກໍຈະບໍ່ຮູ້ຫຼັງຄາມັນຮົ່ວ. ເອົາ ຈັບເກາະ ມາຢ້ຽມມາຢາມຫັ້ນລະ ບໍ່ໄດ້ມີຫຍັງເດ້ນ້ອງເດີມ. ຂອງໃຜ? ຂອງນ້ອງເດີມຊື້. ຊື້ ເອົາໄປເຮັດຫຍັງ? ວ່າຊິອັນນັ້ນ ຫຶ? ຂຸດດິນບ່ອນອັນນັ້ນ ປູກກາເຟ. ຊິປູກກາເຟ ຂຸດຂຸມ. ໂດຍ. ມີອັນນີ້ອີກເນາະ ບັດໂຕນີ້ເດ້ ຊື້ໄປນະ. ໂຕນັ້ນກໍຄືກັນ. ຂຸດ ໂອ້ ດິນອ່ອນບໍ່ຢູ່ຫັ້ນ? ບ່ອນຂຸດຂຸມບໍ່ ຂຸມກາເຟບໍ່ ນັ້ນນະ? ບ່ອນຂຸດຂຸມກາເຟ ຊິປູກກາເຟ. ອໍ ຄົບເນາະນ້ອງເດີມ. ອັນນີ້ອີ່ຫຍັງ? ບໍ່ ອີ່ຫຍັງນີ້ເຮັດນະ? ທຽກ ຂອງຊ່າງ. ໂອ້ ເອົ້າ ຄືລາວຄືບໍ່ເມືອ? ລາວລືມ. ເອີ ອັນນີ້ເຫຼັກຕະປອກຕະປູບໍ່ ຍັງບໍ່? ຍັງ. ຍັງຫຼາຍຢູ່ ເຫຼັກຕະປູຢູ່ລຸ່ມນີ້ກໍ ຕົວນີ້ຂອງຊ່າງບໍ່ນີ້? ໂດຍ. ນ້ອງຊິມຢູ່ເຮືອນບໍ່? ຢູ່. ໄປຫານ້ອງຊິມ. ໂດຍ. ໄປ ເອົາມາ ມືກ້ອງ ຈະເອົາແຈ່ວໄປເລີຍ ແລ້ວມືກ້ອງຢູ່ໃນລົດ. ໄປພີ່ນ້ອງ ໄປຫາພຸ້ນແຫຼະ ທາງນ້ອງຊິມພຸ້ນ ມາຢ້ຽມມາຢາມເພິ່ນ ດົນໆເທື່ອພຸ້ນແຫຼະໄດ້ໄປຫາເພິ່ນ. ແຕ່ວ່າຕອນນີ້ຂໍມອດກ່ອນ ສຽງເພງ ຟ້າຫຼັງຝົນເນາະພີ່ນ້ອງເນາະ. ໂອ້ຍ ເປັນຕາມ່ວນແບບບໍ່ໄງນະ ຂີ້ດິນຊຸ່ມໆຫັ້ນນະ. ສະບາຍດີເດີອ້າຍເດີ. ເຮັດຫຍັງ? ບໍ່ ເກັບຂີ້ແບ້ບໍ່? ເຂົາຈາມກັງລາວ. ແມ່ນບໍ່? ຮະ? ເຂົາຈາມກັງລາວ. ເກັບ ເວົ້າລາວບໍ່ເປັນບໍ່? ໜ້າຈະແມ່ນເກັບຂີ້ແບ້ເຮັດປຸຍ ເຮັດປຸຍໃສ່ເບ້ຍກາເຟ. ຍັງອີກກັນໄໝກັນແດງ. ໃຊ່ ໂອ້ ຄົນງາມ. ສະບາຍດີ. ໂດຍ ສະບາຍດີເດີ. ມາແຕ່ໃສ? ມາແຕ່ແມ່ຍ່າ. ແມ່ຍ່າ ໃສເຮືອນແມ່ຍ່ານີ້ບໍ່? ບໍ່. ໂອ້ ສະບາຍດີເດີ ໄຊພົນ. ໂດຍ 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 ສະບາຍດີເດີ ຜູ້ໃຫຍ່ໃຈບຸນທຸກທ່ານ. ສະບາຍດີ FC ຝັ່ງໄທ ຝັ່ງລາວ ຕ່າງປະເທດເລີຍ ຢູ່ບ້ານເຮົາ ຂໍສະບາຍດີ ແລະ ສະຫວັດດີເດີ. ໂດຍ ໂດຍ ມາຫຼິ້ນ ມາຢ້ຽມມາຢາມ ແມ່ໆເພິ່ນຄິດຮອດ. ໂດຍ. ກໍເລີຍໄດ້ມາຖ່າຍໃຫ້ເບິ່ງ ບໍ່ແຕ່ແມ່ໆ FC ເບິດທຸກຄົນ. ຄິດຮອດ FC ເບິດທຸກຄົນນຳເດີ ແລະ ຄິດຮອດແມ່ໆ. ໂດຍ. ນຳ ຄິດຮອດອ້າຍໄຊຝົນນຳ. ດົນແລ້ວ ບ່າວຝົນກໍບໍ່ໄດ້ມາຖ່າຍຄລິບເປັນປີແລ້ວ ຮູ້ສຶກວ່າຈົນລືມວິທີຖ່າຍຄລິບ ຈົນລືມສະບາຍດີພຸ້ນແຫຼະ. ນີ້ຢູ່ນີ້ ບັນຍາກາດເນາະ ຫຼັງຈາກທີ່ຝົນຕົກ ແລ້ວກະຝົນເອື້ອນເນາະ. ເຮັດຫຍັງ? ປ້າ ຜູ້ບ່າວ. ເອີ ເຮັດໄທສະບິດເອົາຂອງສັບອາວ. ບໍ່ເປັນຫຍັງ ໂຊກາບ ບໍ່ໄດ້ໃສ່ເສື້ອໄກ່ ບໍ່ເຫັນດອກ. ນີ້ເຮືອນນ້ອງຊິມ ສັນຍະລັກ ວັນທີ 17 ເດືອນ 8 ປີ 2024. ອີ່ຫຍັງອັນນີ້ ວັນທີ 27 ເດືອນ 8 ປີ 2024? ປີເກີດລູກ. ປີເກີດລູກ. ໂດຍ. ປະໂທ ວັນເດືອນປີເກີດລູກນີ້ ລະບຸໄວ້ ຢ້ານ ເອີຍ ຊິວ່າຢ້ານບໍ່ຈື່ເລີຍຈົດໄວ້. ບໍ່ມີສຳມະໂນບໍ່? ບໍ່ ເພິ່ນບໍ່ມີປຶ້ມສຳມະໂນ. ວັນທີ 17 ຫ້ວຍ ລູກຈັກຄົນ ພໍດີເຕັມແລ້ວຝາເຮືອນນີ້. ພາຂຶ້ນ ໄປ ນ້ອງເດີມພາຂຶ້ນ ໄປມືກ້ອງ. ແຕ່ວ່າມືກ້ອງບໍ່ໄດ້ຈັບກ້ອງເລີຍ ຖື ຍັງຄືເກົ່ານະ ເຮືອນກໍໄດ້ ລົດຫຼາຍເນາະ. ໂດຍ. ລົດນ້ອງບໍ່ຈອດຢູ່ນີ້? ລົດຫຼາຍເດນີ້ ນີ້ ນີ້ ເຕັມແຕ່ລົດ. ເດັກນ້ອຍຕິດໄວ້. ລົດເຈົ້າບໍ່? ລົດເຈົ້າບໍ່ນີ້? ເອີ ລົດຄວາມຝັນເນາະພີ່ນ້ອງເນາະ. ໃນນີ້ ບ່າວຝົນຕອນຍັງນ້ອຍນີ້ຫຼິ້ນຄືກັນ ເຕັມໂຕນີ້ ຕິດສະຕິກເກີນີ້. ເຮົາຊື້ຂະໜົມແລ້ວມັນຈະມີທີ່ແບບຫໍ່ຂະໜົມຫັ້ນແຫຼະ. ລຳໂບກິນີຫຼາຍ ຈັກລຳໂບກິນີ ຈັກບໍ່ຮູ້ຄືກັນ ບ່າວຝົນກໍ ທີ່ຈິງບ່າວຝົນບໍ່ໄດ້ມີຫຍັງມາອັນນີ້ດອກ ໃຫ້ນ້ອງໆເພິ່ນ ແຕ່ວ່າໄດ້ມາແລ້ວກະມາຢ້ຽມມາຢາມເບິດສອງຫັ້ນແຫຼະ ເພາະວ່າບ່າວຝົນດົນແລ້ວບໍ່ໄດ້ຖ່າຍຄລິບ. ແຕ່ດົນແຫຼະ ລ່າສຸດຈັກຄລິບຫຍັງ ບ່າວຝົນກໍບໍ່ຈື່ປານໃດ. 4-5 ມື້ຖ່າຍເທື່ອໜຶ່ງ 4-5 ມື້ຖ່າຍເທື່ອໜຶ່ງ ກໍຂໍໂທດຂໍອະໄພເນາະ ພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນທີ່ຕິດຕາມບ່າວຝົນເນາະ. ທີ່ວ່າບ່າວຝົນບໍ່ໄດ້ໄປຖ່າຍ ແລ້ວກະບໍ່ມີຄລິບໃຫ້ FC ແລ້ວກະຜູ້ໃຫຍ່ໃຈບຸນເພິ່ນໄດ້ເບິ່ງ. ໂດຍ. ກໍຂໍໂທດຫຼາຍ ໆ. ນ້ອງເອງກະຢູ່ເຮືອນມາຍາ ແນມເບິ່ງ ຫ້ວຍ ໃຜວ່າ ໄປເຫັນນ້ອງ ຫ້ວຍ ເຮົາເຫັນນ້ອງເດີມມາທາງນີ້ ກະເຫັນບ່າວພອນນຳ ແລ້ວວ່າຊິໄປບ້ານນ້ອງຊິມບໍ່? ນ້ອງເລີຍໄປມານຳຫັ້ນນະ. ໂດຍ ໂດຍ. ອ້າຍໄປໃສມື້ນີ້? ຢູ່ເຮືອນແມ່ຍ່າ. ຢູ່ເຮືອນແມ່ຍ່າ ໄປຫຼິ້ນຫຍັງ? ເຂົາເຮັດຫຍັງ? ເຂົາ ແມ່ຍ່າເອີ້ນພວກລູກຫຼານ ພວກແບກໄມ້. ໂດຍ. ມາກິນ. ໂອ້ ມາກິນແບກໄມ້. ໂດຍ. ທີ່ເປີດເພງຫັ້ນບໍ່? ໂດຍ. ບ່າວຝົນຄິດຢູ່ສະຫຼອງຫຍັງເດ້ເປີດເພງ ກໍເລີຍໜີແດ່ມາຖ່າຍຢູ່ນີ້ຊະ. ໂດຍ. ມັນເພງດັງຢູ່. ທີ່ຈິງແມ່ເພັນກັບແມ່ກັນເພິ່ນຝາກແຈ່ວຫັ້ນແຫຼະ ບ່າວຝົນ ນ້ອງເດີມ ແລ້ວກໍນ້ອງຊິມ ແຕ່ວ່າບ່າວຝົນ ແມ່ເພັນຮ້າຍແລ້ວບໍ່ຈັກ. ຂໍໂທດຫຼາຍໆເດີແມ່ເພັນແມ່ກັນ ທີ່ວ່າເບິ່ງຄລິບນີ້ ບໍ່ໄດ້ມາຫາ ແລ້ວກໍບໍ່ໄດ້ມາມອບແຈ່ວນີ້ແຫຼະ ແຈ່ວກິນຖືວ່າແຊບຢູ່ ແຈ່ວແມ່ເພິ່ນຝາກ ແຕ່ດົນແຫຼະ ເວົ້າມານ້ຳຕາຊິໄຫຼ. ເອົາໃຫ້ມືກ້ອງ ເອົາແຈ່ວໃຫ້ ແຈ່ວໝາກເຜັດບໍ່ຫຍັງກະເບິ່ງເອົາໃນນີ້ ບ່າວຝົນກໍບໍ່ໄດ້ແກະເບິ່ງ. ໂອ້ຍ ຂອບໃຈ ຫຼາຍໆ ເບິ່ງຊື່ໃຜຊື່ມັນໄດ້ໃນນີ້ ສອງຄົນ. ໃຫ້ເອື້ອຍຊິມເບິ່ງ ເຂົາຮູ້ ເດ້ ມີຊື່ຢູ່. ອ່ານໜັງສືເປັນຢູ່ບໍ່ຕິ? ບໍ່ ເນາະ ອ່ານໜັງສືບໍ່ເປັນ. ໃຊ່ນ້ອງເດີມ ນີ້ ແມ່ນບໍ່? ໂດຍ ໃສ່ເບິ່ງ ໂອ້ ແມ່ນແລ້ວ ນີ້ນ້ອງຊິມ ເອົາໃຫ້ນ້ອງຊິມແກະກ່ອນ. ໂດຍ. ແຈ່ວຫັ້ນແຫຼະ ແມ່ເພິ່ນຝາກມາໃຫ້ ບໍ່ໄດ້ມີຫຍັງ. ແຈ່ວຫັ້ນກິນໄດ້ຢູ່ດອກ ສຸແຊ່ຕູ້ໄວ້ ຍັງເຢັນບໍ່? ລອງຈັບເບິ່ງ. ເຢັນ. ບ່າວຝົນກໍກິນຄູ່ມື້ ບໍ່ມີ ເອ້ຍ ມີຂອງຝາກຂອງຕ້ອນແມ່ເພິ່ນ. ແມ່ເພິ່ນຝາກໃຫ້ຜູ້ບ່າວເພິ່ນ ແລ້ວກະຝາກໃຫ້ນ້ອງໆຊະ ຕິດໄມ້ຕິດມືເພິ່ນວ່າ. ບໍ່ເລີຍໄປ ແຈ່ວເປັນແຈ່ວແມ່ກັນ ແລະ ໝາກພອກໝາກເຜັດນີ້ຈະແມ່ນແມ່ອີ່ຫຍັງລະ ແມ່ເພັນ. ເອົານ້ອງເດີມແກະມັນ ລອງຊິມເບິ່ງແຈ່ວ ລອງຊິມແກະເລີຍ ຈະໄດ້ກໍໄດ້ກິນຢູ່ແລ້ວ. ຄືວ່າງາມເບິດສອງມື້ນີ້ ຫຼືເປັນນຳກ້ອງບ່າວຝົນ ແຈ້ງຜິດປົກກະຕິ. ບໍ່ ຢູ່ຫັ້ນແຫຼະ ຢູ່ຫັ້ນແຫຼະ. ນ້ອງເດີມມີໝາກເຜັດ ມີປາ ປາແຫ້ງ ປາແຫ້ງບໍ່? ໂດຍ. ແລ້ວກະແຈ່ວ ລອງເປີດເລີຍແຈ່ວ. ເປັນໝາບໍ່? ມັນມີບ່ອນສະຫຼັກມັນ ບໍ່ ບ່ອນ ຕໍ່ເລີຍ. ແກະບໍ່ເປັນ. ໄປຊື້ຂະໜົມໃສ່ເບິ່ງ ເອົາມືກ້ອງຊິແກະ. ກະບໍ່ເປັນ. ໂດຍ. ແກະຕົວນີ້ກໍໄດ້. ຈັ່ງໃດກໍໄດ້ກິນ. ບໍ່ເຄີຍແກະ ບໍ່ເຄີຍ. ກິນບໍ່? ກິນບໍ່? ເອົ້າ. ເປັນນົວພໍ່ເຖົ້າເຮຍ. ໃຊ່ແລ້ວ ມັນແກະ. ແຈ່ວ ແຈ່ວຫຍັງເບິ່ງ ແຈ່ວບອງສຸກ ຖືວ່າແຈ່ວສຸກ. ບູດບໍ່ຈັກ ບໍ່ມີບ່ວງນະ ເອົາບ່ວງໃຫ້ເຮົາຊິມ ຈ້ຳກັບປານີ້ບໍ່? ລອງຊິມແຈ່ວ. ສະຫຼົບເລີຍ ບໍ່ບູດ ເອົາດົມ ມັນເປັນກິ່ນຂອງແຈ່ວ ບໍ່ພົ້ນກັນແນວນີ້ແຫຼະ. ຫອມ. ນີ້ແຫຼະ ເອົາບູດ ແຊ່ຕູ້ໄວ້ເດີ ເປີດອ່ອນໆ ບໍ່ອັນນີ້ປານໃດ ບໍ່ຊິມບໍ່? ໂອ້ ຜູ້ບ່າວ. ອີກອັນມັນ ອີກອັນ ກັນເລີຍ. ຮະ? ລູກອ້າຍນ້ອຍ. ລູກອ້າຍນ້ອຍ. ລູກຫຼານ ພີ່ນ້ອງກັນນັ້ນ. ແມ່ນ. ເບິດແລ້ວບໍ່ນີ້? ອັນນີ້ຂອງນ້ອງຊິມບໍ່ນີ້? ແມ່ນ. ໂດຍ. ເອົາອັນນີ້ນ້ອງເດີມ ຈະໄດ້ປົນກັນ. ເອົາອັນນີ້ບ່ວງນ້ອງຊິມ. ບ່າວພົນກໍໄດ້ຕັ້ງໃຈມາຫາທັງນ້ອງທັງສອງແຫຼະມື້ນີ້ ແລ້ວກໍໄດ້ມາໃຫ້ແຈ່ວທີ່ແມ່ໆເພິ່ນມອບໃຫ້ແຕ່ຝັ່ງໄທພຸ້ນລະ. ອາດຈະຊ້າກໍຂໍໂທດຂໍອະໄພທາງແມ່ເພິ່ນຫຼາຍໆເນາະ ໂດຍສະເພາະກັບນ້ອງເດີມນີ້ FC ຄອມເມັນຫຼາຍເລີຍ ຫຼາຍ ບໍ່ຈັກແຊັດຫາ ຢາກໃຫ້ມາຫານ້ອງເດີມເນາະ. ມື້ນີ້ບ່າວພົນກໍໄດ້ມາຫາແລ້ວເດີພີ່ນ້ອງເດີ. ອັນນີ້ຈະເປັນຂອງຝາກຈາກແມ່ເພັນ ແລ້ວກໍແມ່ກັນ. ໂດຍ. ຢູ່ຝັ່ງໄທຫັ້ນແຫຼະ ຝາກມາໃຫ້ພໍ່ເຖົ້າທອງສອນ ຫຼືວ່າວ່າທີ່ເຈົ້າບ່າວ ພໍ່ເພິ່ນ ແມ່ເພິ່ນ ວ່າທີ່ເຈົ້າບ່າວ ແມ່ເພັນ ແລ້ວກໍພໍ່ເຖົ້າທອງສອນ ແລ້ວກໍຝາກໃຫ້ບ່າວຝົນຄືກັນນະ ກັບນ້ອງເດີມ ນ້ອງຊິມ. ຝາກນ້ອງເດີມຂອບອົກຂອບໃຈ ແລ້ວກໍນ້ອງຊິມຂອບອົກຂອບໃຈທາງແມ່ໆເພິ່ນ. ດົນແລ້ວບໍ່ໄດ້ຂອບອົກຂອບໃຈເນາະ. ກະຂອບບຸນຂອບຄຸນເດີ ຂອບຄຸນທາງແມ່ກັນ ແມ່ເພັນ ທີ່ຝາກເຄື່ອງກິນ ນ້ຳພິກ ແລ້ວກະປາພິກ ມາໃຫ້ນ້ອງເດີມ ກໍຂໍໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຮັ່ງໃຫ້ມີ ໂຊກໃຫ້ມາ ໃຫ້ລ່ຳໃຫ້ລວຍ ເຮັດວຽກການງານອັນໃດກໍຂໍໃຫ້ລາບລື່ນ ໃຫ້ອາຍຸໝັ້ນຂວັນຍືນ ນອນກໍໄດ້ເງິນໝື່ນ ຕື່ນກໍໄດ້ເງິນແສນ ໄປໃສມາໃສກໍຂໍໃຫ້ໄປຮອດຈອດເຖິງ ໃຫ້ມີຄົນຮັກຄົນຫອມ ປາດຖະໜາສິ່ງໃດໄດ້ສິ່ງນັ້ນດັ່ງສົມປາດຖະໜາເດີ ສາທຸ. ແລ້ວກໍຂອບບຸນຂອບຄຸນທາງ FC ນຳເດີ ທີ່ຮັກແພງເອັນດູນ້ອງເດີມ ແລະ ສົ່ງໃຫ້ກຳລັງໃຈນ້ອງເດີມກັບອ້າຍສາຍຝົນນຳ. ໂດຍ. ຂອບໃຈຫຼາຍໆ ທາງອ້າຍສາຍຝົນນຳ. ຊິໄດ້ມາຫາແລ້ວແຕ່ນີ້ຕໍ່ໄປ. ໂດຍ ສາທຸເດີ. ຂອບໃຈນະ ນ້ອງຊິມ. ໂດຍ ຂອບບຸນຂອບຄຸນຫຼາຍໆເດີ ແມ່ກັນ ແມ່ເພັນ ຢູ່ຝັ່ງໄທ ທີ່ສົ່ງໃຫ້ເຄື່ອງໝາກເຜັດ ກະເກືອ ໝີ່ ຂໍໃຫ້ແມ່ຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໄປໃສມາໃສກໍຂໍໃຫ້ຮອດຈອດເຖິງ ໃຫ້ມີຄົນຮັກຄົນຫອມ ເຮັດວຽກການງານອັນໃດກໍຂໍໃຫ້ປະສົບຄວາມສຳເລັດ ນອນກໍໃຫ້ໄດ້ເງິນໝື່ນ ຕື່ນກໍໃຫ້ໄດ້ເງິນແສນ ສາທຸ. ໂດຍ ສາທຸ. ຄິດຮອດກ້ອງຢູ່ບໍ່? ຄິດຮອດກ້ອງຢູ່ບໍ່? ບໍ່ໄດ້ມາຖ່າຍດົນ. ຄິດຮອດ. ຄິດຮອດກ້ອງຢູ່ບໍ່? ນ້ອງຊິມບໍ່ແມ່ນດົນເລີຍ. ດົນບໍ່? ໂດຍ ຫຼືວ່າລ່າສຸດມື້ໃດ? ຈື່ຢູ່ບໍ່? ດົນ. ດົນລະ. ດົນ. ຖືວ່າດົນແຫຼະ ນ້ອງຊິມກໍໄດ້ ຕັ້ງແຕ່ພຸ້ນແຫຼະ ກັບບໍ່ເຈັບເນາະ. ໂດຍ. ຄິດຮອດ ມີຫຍັງອັນນີ້? ເຂົ້າສານ ເຂົ້າຈະ ເຂົ້າເປືອກ ສານ ເຂົ້າເປືອກ ເຂົ້າເປືອກ. ຊື້ເອົາບໍ່ ຫຼືວ່າແນວໃດ? ຂອງ ບໍ່ແມ່ນ ຂອງລຸງ. ລຸງ. ໂດຍ. ລຸງມາປະຢູ່ນີ້. ໂດຍ. ອໍ. ສ້າງລາມ. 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 ເຂົ້າສ້າງລາມເນາະ ຄິດວ່າເຂົ້ານ້ອງຊິມປະ. ບໍ່ແມ່ນ. ຫຼາຍກວ່າບ່າວຝົນອີກ ບ່າວຝົນບໍ່ມີດອກເຂົ້າເປືອກ ມີຊື້ເອົາຄືກັນ ຊື້ເຂົ້າເປືອກແລ້ວມາຊີ. ດົນລະອ້າຍບໍ່ໄດ້ມາຫາ ຄິດຮອດ ຄິດຮອດແຮງ ຄິດຮອດທັງ FC ນຳ ຄິດຮອດຜູ້ໃຫຍ່ໃຈບຸນ ຄິດຮອດແມ່ໆນຳ. ໄປກິນຂະໜົມບໍ່? ໂດຍ. ບໍ່? ໂດຍ. ຖ່າຍເບິ່ງ ບອກຊື່ເບິ່ງຫັ້ນ ສະບາຍດີ ໄວ້ສະບາຍດີກ້ອງ. ສະບາຍດີ. ເນາະ. ເຈົ້າຊື່ຫຍັງ? ໂອ້. ແພງດາ. ຮະ? ແພງດາ. ແພງດາ. ໂດຍ. ເຈົ້າເດ້ຊື່ຫຍັງ? ຊື່ໂວ. ຮະ? ຊື່ໂວ. ເວົ້າແຮງ. ໂວ. ໂວ. ໂດຍ. ເຈົ້າຊື່ຫຍັງ? ຊື່ກຸແລ. ຮະ? ຊື່ກຸແລ. ກຸເລ. ໂດຍ. ກຸເລຫຼືກຸແລ? ກຸແລ ກຸແລ. ກຸເລຫຼືກຸແລ? ໂດຍ. ເຈົ້າຊື່ຫຍັງ? ບໍ່ ບອກຕິ ຊິໃຫ້ເອົາເງິນຊື້ຂະໜົມ. ຊື່ຫຍັງມາເນາະໃໝ່? ຮະ? ຮະ? ໂກ້. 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 ໂກ້ເນາະ ເອົາໂກ້ຊະ ໄປຊື້ຂະໜົມເດີ. ຮອດຢູ່ບໍ່ 10 ພັນ? ໜຶ່ງ ສອງ ສາມ ສີ່ ຊັກເຄື່ອງ ລືມເອົາເງິນອອກ. ຄົນລະ 5,000 ເຈົ້າ 5,000 ນີ້ 5,000 ເຫັນບໍ່? ເອົາ ນອກ ນອກດອກ. ເອົາ ຄົນລະ 5,000 ເນາະ ໃຫ້ອ້າຍນີ້ 5,000 ເດີ. ໃຫ້ເຍົາ 5,000. ເອົາ ເຈົ້າ ນອກ 5,000 ນອກ ນອກກ່ອນ ນອກເອີຍ. ເອົາ 5,000 ນີ້ຂາດບໍ່? ເອົາໃຫ້ ເຈົ້າຊື້ ເອົາບໍ່? ເອົາບໍ່? ຮະ? ເອົາ. ເຈົ້າຊື່ຫຍັງ? ຍ້ອຍ. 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 ເອົາ ສະບາຍດີກ້ອງກ່ອນ. ສະບາຍດີ. ເອົາ ເຈົ້າມານຳຫຼັງ ເອົານົບກ່ອນ ເຈົ້າ ແຈັກ ສາມາດ ອັນນີ້ຂາດເລີຍ ຕົວນີ້ໃສ່ນ້ຳມັນເມື່ອຈ້ະນະ. ຜູ້ນີ້ຜູ້ອ້າຍໃຫ້ແລ້ວ ແຕ່ບໍ່ໄດ້ໃຫ້ຢູ່ໃນກ້ອງນະພີ່ນ້ອງ. ໃຫ້ແລ້ວ 10 ພັນ ຢ່າ ອ້າຍສາຍຝົນໃຫ້ແລ້ວ ເຫຼືອໃບດຽວ ຊື້ນ້ຳມັນເມື່ອຈ້ະນະ. ຫຼືວ່າຊິເອົາບໍ່ນ້ອງຊິມ? ບໍ່ໄດ້ຂາຍຕຳສົມບໍ່ຢູ່ນີ້? ຂາຍບໍ່? ມີຢູ່ຄຳກາ. ອໍ ຄິດວ່ານ້ອງເດີມຢາກກິນກັບນ້ອງຊິມກໍໄປຊື້ ມື້ອື່ນມື້ຮືນະ ໄປຊື້ບໍ່? ເອົາ ຊື້ຕຳສົມກິນ ເຫັນບໍ່? ໂດຍ ຂອບໃຈຫຼາຍໆເດີ. ແລ້ວແຕ່ທັງສອງ ຢາກຊື້ຫຍັງກິນກໍແລ້ວແຕ່. ຂອບຄຸນຄ່ະ. ໂດຍ 50 ພັນ ບໍ່ຫຼາຍດອກ ກໍຫຼາຍຢູ່ ແຕ່ວ່າບໍ່ຫຼາຍ ມັນບໍ່ຫຼາຍກໍຍ້ອນວ່າມັນມີແຕ່ໃບດຽວ ບໍ່ຫຼາຍ ຖ້າມັນຫຼາຍໃບມັນຈະຫຼາຍ ນັ້ນພີ່ນ້ອງ. ໂອເຄເນາະ ພີ່ນ້ອງ ບ່າວຝົນກະໄດ້ມາຫາທາງນ້ອງຊິມ ແລ້ວກະນ້ອງເດີມເນາະ ຕາມຮຽກຮ້ອງຂອງ FC ແລ້ວກະຜູ້ໃຫຍ່ໃຈບຸນຫຼາຍໆ ຖືວ່າ 99 ເປີເຊັນ ຖືວ່ານ້ອງເດີມນີ້ ແລ້ວກະບ່າວຝົນກະໄດ້ມາຫາ ແລ້ວກະໄດ້ມາມອບເຄື່ອງ ທີ່ແມ່ໆເພິ່ນຝາກມາແຕ່ຝັ່ງໄທເນາະ. ກ່ອນອື່ນໝົດ ບ່າວຝົນຂໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນ ແລ້ວກະພິເສດພິເສດຂໍຂອບໃຈແມ່ໆເພິ່ນ ໂດຍສະເພາະກະແມ່ເພັນ ແລ້ວກະແມ່ກັນ ທີ່ເອົາຂອງມາຝາກໃຫ້ທາງນ້ອງໆເພິ່ນເນາະ ແລ້ວກະແມ່ໆເບິດທຸກຄົນເນາະ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ບໍ່ໃຫ້ໄປກັບຜີ ບໍ່ໃຫ້ໜີກັບເພິ່ນເດີ. ລ່ຳໆລວຍໆ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນນະ ຂໍໃຫ້ອາຍຸໝັ້ນຂວັນຍືນເດີ ແມ່ໆ ແລະ FC ເບິດທຸກຄົນ ສາທຸ. ໂອເຄ ພີ່ນ້ອງ ບ່າວຝົນ ແລ້ວກະນ້ອງໆ ກະຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ. ບັນທຶກຕິ ມືກ້ອງ ໃຫ້ບອກບັນທຶກ ບາຍບາຍ ຕ້ອງບັນທຶກ.